ແມ່ເຖົ້ານີ້ບໍ່ຄິດຮອດນ້ອງແຈນບໍ່? ຄິດຮອດແຫຼະ ປານໃດສາວແຈນລາວບໍ່ຢູ່ ແຕ່ວ່າຊິໄປຫາເງິນ ແລ້ວກໍວ່າຊິໄປໂຮງຮຽນ. ເນາະ ແຕ່ອີ່ຕົນ ຍິນວ່າບໍ່ສະບາຍ ເປັນຫຍັງແມ່ເຖົ້າ ເປັນແນວໃດແດ່? ນຳນ້ອງແຈນຕື່ມອີກເນາະ ບ່ອນທີ່ວ່ານ້ອງແຈນໄປເຮັດວຽກຫັ້ນ ກໍຄືເພິ່ນຈ້າງວັນລະ 100,000 ກີບເນາະ ແລ້ວບັດນີ້ກິນເຂົ້າກິນນ້ຳນີ້ ນຳບໍລິສັດບໍ່ ຫຼືວ່າສຸດແລ້ວແຕ່ເຈົ້າຂອງ? ກິນສຸດແລ້ວແຕ່ເຮົາ. ໂອ້ ສະແດງວ່າຊື້ເຂົ້າຊື້ນ້ຳກິນຕ່າງຫາກ ແລ້ວກະຄ່າແຮງງານຫັ້ນວັນລະ 100,000 ກີບເນາະ. ໂດຍ. ໂອ້ ຕື່ນເຕັ້ນ ຊິໄດ້ໄປເຮັດງານ ເພາະວ່າຢູ່ບ້ານກະຫຼາຍມື້ແລ້ວ ກະບໍ່ຈັກຊິເຮັດຫຍັງ. ກະຢູ່ໄປເບິ່ງແມ່ເຖົ້າໄປແຫຼະ. ຢູ່ກະບໍ່ມີເງິນອັນນີ້ເນາະ. ໂດຍ. ບໍ່ມີເງິນໃຊ້. ຄັນຢູ່ຊື່ໆກໍໄດ້ຢູ່ເນາະ ແຕ່ວ່າຊີວິດມັນຕ້ອງໃຊ້ເງິນຫັ້ນນະ. ບັດນີ້ຄືນ້ອງເຈນກໍແຮ່ງຢາກຫາເງິນໄປຮ່ຳໄປຮຽນອີກເນາະ. ໂດຍ. ຍັງຊິຂຶ້ນມັດທະຍົມຕອນປາຍ ປີທີ 5 ກຽມເຄື່ອງກຽມຂອງຄັກແນ່ເດ້ທຸກຄົນເອີຍ. ຈັກໂມງນີ້ຊິອອກລົດນີ້? ເປີດພາບມາມື້ນີ້ເນາະ ສາວນິດກະຢູ່ເຮືອນນ້ອງເຈນຄືເກົ່າເນາະ ກະກາບສະບາຍດີສະຫວັດດີເໝິດສູ່ຄູ່ສູ່ຄົນເດີ ບໍ່ວ່າຊິເປັນ FC ທາງຝັ່ງໄທ ແລະ ຝັ່ງລາວເນາະ ເມືອງນອກເມືອງນາ ຍິນດີຕ້ອນຮັບເຂົ້າສູ່ຊ່ອງສາວນິດພາຊົມເຊັ່ນເກົ່າເຊັ່ນເຄີຍເດີ. ມື້ນີ້ກະມາຫານ້ອງເຈນເນາະ. ສະບາຍດີ. ສະບາຍດີ ເນາະ. ພິເສດເນາະ ມື້ນີ້ນ້ອງເຈນກະຢູ່ກັບແມ່ເຖົ້າໃຫຍ່ເນາະ ແລະກະພິເສດທີ່ສຸດອີກກະຄືນ້ອງເຈນກຽມເຄື່ອງຂອງແລ້ວທຸກຄົນ. ໄປເຮັດງານແລ້ວເດີ. ຈະໄປເຮັດງານຢູ່ໄທບໍ່? ບໍ່ ເຮັດຢູ່ປາກຊ່ອງ. ອໍ. ໄປປະຍາຍແລ້ວ. ຊິໄປປະຍາຍແລ້ວເນາະ. ນີ້ຍາຍເຖົ້ານີ້ຊິຢູ່ກັບໃຜບັດນີ້? ຢູ່ກັບອ້າຍ. ຢູ່ກັບອ້າຍ ເອົາອ້າຍມາປ່ຽນ. ແມ່ນ. ມາປ່ຽນກັນ. ຢູ່ນຳ ເອົາອ້າຍມາປ່ຽນຢູ່ນຳເນາະ. ແມ່ເຖົ້ານີ້ບໍ່ຄິດຮອດນ້ອງເຈນບໍ່? ຄິດຮອດແຫຼະ ປານໃດສາວເຈນລາວບໍ່ຢູ່ ແຕ່ວ່າຊິໄປຫາເງິນ ແລ້ວກໍວ່າຊິໄປໂຮງຮຽນ. ເນາະ ແຕ່ອີ່ຕົນ ຍິນວ່າບໍ່ສະບາຍ ເປັນຫຍັງແມ່ເຖົ້າ ເປັນແນວໃດແດ່? ບໍ່ສະບາຍແລ້ວ ແມ່ນປວດຕົນປວດໂຕ ກໍເປັນໄຂ້ເປັນໜາວ. ເປັນໄຂ້ເປັນໜາວ. ຢູ່ບໍ່ໄດ້ຫັ້ນນະ. ໃຜຄິດຮອດລູກສາວບໍ່ຈັກ. ໃຜກໍຄິດຮອດຫັ້ນແຫຼະ ລູກສາວກໍຄິດຮອດ ຫຼານກໍຄິດຮອດຫັ້ນແຫຼະ. ຫຼານກໍເນາະ ຊິໄປປະອີກແລ້ວ ຫຼານສາວກໍເດ້. ຄິດຮອດເບິດຫັ້ນແຫຼະ ໃຜກໍປະ ໃຜກໍປະ ແລ້ວແຕ່ຍາຍຢູ່ຄົນດຽວ. ຍາຍດ້ານເຂົ້າກິນກໍບໍ່ມີລະຍາຍນະ. ເດ້ ຫຼານກໍໄປຫາເງິນຊື້ເຂົ້າມາໃຫ້ຍາຍຈັກໜ່ອຍ. ຊິໄປແທ້ບໍ່ນີ້ນ້ອງເຈນ? ໄປແທ້. ກຽມເຄື່ອງຄັກແນ່ລະ. ປະມານເດືອນໜຶ່ງ. ຊິໄປຢູ່ປະມານເດືອນໜຶ່ງ. ແມ່ນ. ປະແມ່ເຖົ້າໃຫຍ່ຢູ່ຜູ້ດຽວກ່ອນເນາະ. ຢູ່ກັບອ້າຍກ່ອນ. ເພິ່ນກໍບໍ່ຍອມໃຫ້ເຮົາເມືອເດ້ເພິ່ນວ່າ. ໃຜກໍເລີຍວ່າ ໃຜຢາກໄປ ຍາຍຈົນຕາຍເລີຍ. ຫຼານໃຫ້ເງິນ ຫຼານນີ້ແຕ່ເຊົ້າໄດ້ 200,000. ຍາຍກໍຢູ່ກັບສາວນິດກໍໄດ້. ສາວນິດຊິເບິ່ງໃກ້ໆນີ້ແຫຼະທຸກຄົນເອີຍ ເພາະວ່າຢູ່ໃກ້ກັນເນາະ. ມື້ນີ້ກໍພິເສດຢູ່ນຳຍາຍເນາະ. ພິເສດທຸກຄົນ ມື້ນີ້ຢູ່ນຳຍາຍເນາະ. ຍາຍກໍອາຍຸເທົ່າໃດກໍ 80 ເນາະ ແມ່ນບໍ່? ອາຍຸຍາຍ 80 ປີແລ້ວເນາະ. ແຕ່ວ່າເພິ່ນກະຢູ່ຄົນດຽວ ລູກຫຼານກະໄປຫາເງິນຫາຄຳເນາະສ່ວນຫຼາຍ ແຕ່ກະມີແຕ່ນ້ອງເຈນນີ້ແຫຼະທີ່ວ່າຍັງຮ່ຳຍັງຮຽນຢູ່ເນາະ. ເພິ່ນກະຢູ່ເບິ່ງແມ່ເຖົ້າ ແມ່ເຖົ້າໃຫຍ່ ຫຼືວ່າຢູ່ເບິ່ງຍາຍເນາະ. ແຕ່ວ່າມື້ນີ້ຫັ້ນເພິ່ນເສັງຈົບແລ້ວເນາະ. ໂດຍ ແລ້ວ ແລ້ວ. ສອບເສັງຈົບຊັ້ນມັດທະຍົມຕອນຕົ້ນປີທີ 4 ເນາະ ແລ້ວເພິ່ນກະຊິໄປຫາເງິນຫາຄຳກ່ອນອີກເດືອນໜຶ່ງເນາະ. ໂດຍ. ຫາເງິນໄປໂຮງຮຽນ. ຊິມາຖາມນ້ອງເຈນອີກຫຼາຍສິ່ງຫຼາຍຢ່າງ. ຮູ້ສຶກແນວໃດຊິໄປມື້ນີ້? ກະຮູ້ສຶກຕື່ນເຕັ້ນ. ຕື່ນເຕັ້ນ. ຊິໄດ້ໄປເຮັດງານ ເພາະວ່າຢູ່ບ້ານກະຫຼາຍມື້ແລ້ວ ກະບໍ່ຈັກຊິເຮັດຫຍັງ. ກໍຢູ່ໄປເບິ່ງແມ່ເຖົ້າໄປແຫຼະ. ຢູ່ກໍບໍ່ມີເງິນອັນນີ້ເນາະ. ໂດຍ. ບໍ່ມີເງິນໃຊ້. ຄັນຢູ່ຊື່ໆກໍໄດ້ຢູ່ເນາະ ແຕ່ວ່າຊີວິດມັນຕ້ອງໃຊ້ເງິນຫັ້ນນະ. ບັດນີ້ຄືນ້ອງເຈນກໍແຮ່ງຢາກຫາເງິນໄປຮ່ຳໄປຮຽນອີກເນາະ. ໂດຍ. ຍັງຊິຂຶ້ນມັດທະຍົມຕອນປາຍ ປີທີ 5 ກຽມເຄື່ອງກຽມຂອງຄັກແນ່ເດ້ທຸກຄົນເອີຍ. ຈັກໂມງນີ້ຊິອອກລົດນີ້? ປະມານ 2 ໂມງ. ໂອ້ ເຄື່ອງເພິ່ນເດືອນໜຶ່ງໄດ໋ນີ້ເນາະ ເຄື່ອງຜູ້ສາວ ຜູ້ສາວນ້ອຍ ຍັງບໍ່ທັນເບິດ ເດືອນໜຶ່ງ ປະມານ 2-3 ໂມງເນາະ. ແມ່ນ. ຊິໄປກັບໃຜ? ອັນນັ້ນແມ່ມາຮັບບໍ່? ແມ່ນ. ພໍ່ແມ່ມາຮັບບໍ່? ພໍ່ແມ່ມາຮັບ. ໂອ້ ພໍ່ແມ່ເພິ່ນຊິມາຮັບເນາະ ຕອນນີ້ຍັງລໍຖ້າເພິ່ນຢູ່ເນາະ. ໂດຍ. ແລະທຸກຄົນ ເໝືອນນ້ອງເຈນເນາະ ເພິ່ນບອກສາວນິດວ່າຊິໄປເຮັດງານແລ້ວເດີ ວ່າຊິໄປເຮັດງານຢູ່ປາກຊ່ອງເນາະ. ໂດຍ. ຊິໄປເຮັດງານຢູ່ປາກຊ່ອງແລ້ວເດີ ເພິ່ນວ່າ ເພິ່ນບອກສາວນິດນະ ສາວນິດກໍເລີຍຮີບມາຖ່າຍຄລິບເພິ່ນອີກເນາະ. ກະເນື່ອງຈາກວ່າມື້ວານນີ້ປ່ອຍຄລິບໄປແລ້ວເນາະ ພໍດີມີ FC ເພິ່ນກະເຂົ້າມາແນະນຳ ແລ້ວກະໃຫ້ຂໍ້ມູນຄວາມຮູ້ອີ່ຫຍັງຫຼາຍສິ່ງຫຼາຍຢ່າງເນາະ. ເນື່ອງຈາກວ່ານ້ອງເຈນເອງກະເປັນລູກຊອດ ຫຼືວ່າລູກເຄິ່ງເນາະ ລູກເຄິ່ງໄທເຄິ່ງລາວ ແມ່ເປັນຄົນລາວເນາະ ແມ່ເພິ່ນເປັນຄົນແຂວງເຊກອງເດີທຸກຄົນ ແລ້ວກະພໍ່ເປັນຄົນຈັງຫວັດອຸບົນລາຊະທານີເນາະ. ສ່ວນພໍ່ເພິ່ນແມ່ນຢູ່ເມືອງໂພໄຊເນາະ ເມືອງໂພໄຊ ຈັງຫວັດອຸບົນລາຊະທານີເດີເນາະ. ແລະນິດເພິ່ນ ແລ້ວກະເວົ້າເລື່ອງ FC ເນາະ ເພິ່ນໃຫ້ຂໍ້ມູນແນະນຳມາຫຼາຍສິ່ງຫຼາຍຢ່າງ ໃຫ້ຂໍ້ມູນມາມີແຕ່ເລື່ອງລາວທີ່ດີຫັ້ນແຫຼະທຸກຄົນ. ເພິ່ນແນະນຳໃຫ້ທາງທິດທາງທີ່ດີເນາະ ເນື່ອງຈາກວ່າເພິ່ນກະຮູ້ກ່ຽວກັບຂໍ້ມູນອີ່ຫຍັງຫຼາຍສິ່ງຫຼາຍຢ່າງເນາະ ແຕ່ວ່າຄືທາງເຮົານີ້ຍັງບໍ່ຮູ້ວ່າຊັ້ນຊະ ກະໄດ້ຂໍ້ມູນຈາກເພິ່ນເນາະ. ກ່ອນອື່ນໝົດກະຕ້ອງຂໍຂອບໃຈ ຂອບບຸນຂອບຄຸນພີ່ນ້ອງທາງຝັ່ງໄທຫຼາຍໆເດີ ໝົດສູ່ຄູ່ສູ່ຄົນເນາະ ທີ່ວ່າມາຄອມເມັນໃຫ້ຂໍ້ມູນ ແນະນຳທິດທາງທີ່ດີເນາະ. ແລ້ວກະພິເສດເນາະ ມີ FC ເພິ່ນວ່າຢາກໃຫ້ສາວນິດມາໄລຟ໌ສົດກັບນ້ອງເຈນເນາະ ໃນວັນອາທິດ ກະຄືໃນມື້ນີ້ແຫຼະເນາະ. ເພິ່ນວ່າວັນອາທິດນີ້ສາວນິດໄລຟ໌ສົດກັບນ້ອງເຈນແດ່ເດີ ເພາະວ່າເຫັນອອກຄລິບ ແຕ່ວ່າບໍ່ເຫັນໄລຟ໌ສົດເນາະ. ບັດນີ້ນິດກະເລີຍວ່າຢາກໄລຟ໌ສົດຢູ່ ແຕ່ໃນຂະນະນີ້ກະຄືນ້ອງເຈນຊິໜີປະແລ້ວທຸກຄົນ. ກັບແລ້ວ. ນ້ອງເຈນຊິໜີປະສາວນິດແລ້ວເນາະ ເພິ່ນຊິໄປຫາເງິນເນາະ. ໄປຫາເງິນຢູ່ໃສເກາະ? ປາກຊ່ອງເນາະ. ແມ່ນ ປາກຊ່ອງ ບ່ອນພໍ່ແມ່ເຮັດ ບ່ອນພໍ່ແມ່ເຮັດວຽກເນາະ. ບ່ອນນັ້ນພໍ່ແມ່ກະເຮັດວຽກ ວຽກສວນເດີທຸກຄົນ ມີເສຍຫຍ້າແດ່ ແລ້ວກະປູກກາເຟແດ່ ປູກຖົ່ວລຽນແດ່ເນາະ ຫຼາຍສິ່ງຫຼາຍຢ່າງ ແລ້ວແຕ່ນາຍຊິມອບໝາຍວຽກງານໃຫ້. ຄືນ້ອງເຈນໄປນີ້ ນ້ອງເຈນຊິເຮັດວຽກແບບໃດ? ກະຊ່ວງນີ້ໜ້າຈະເປັນຊ່ວງທີ່ເຂົາປູກກາເຟເນາະ ເຮົາກະຄືຊິໄດ້ໄປປູກກາເຟ. ປູກກາເຟ. ແມ່ນ ແລ້ວກະເສຍຫຍ້າແດ່. ປູກກາເຟກັບເສຍຫຍ້າ. ໂດຍ. ເພາະວ່ານີ້ກະຍາມຝົນນີ້ ລະດູຝົນ ເນາະ ລະດູຝົນຫຍ້າຫຼາຍເດ້ທຸກຄົນ ເສຍທາງໜ້າຂຶ້ນທາງຫຼັງ. ແມ່ນ. ແລ້ວກະສວນເຂົາເຈົ້າແມ່ນປອດສານເຄມີ ເອີຍ ປອດສານພິດເນາະ. ໂດຍ. ບໍ່ແມ່ນປອດສານເຄມີເດີທຸກຄົນ ຂໍໂທດເນາະ ກະຄືປອດສານພິດ ແຕ່ວ່າບໍ່ປອດສານເຄມີ ເນື່ອງຈາກວ່າຄັນວ່າເວົ້າເລື່ອງເຄມີມັນກະຕ້ອງໄດ້ໃສ່ປຸຍຢ່າງແນ່ນອນເນາະ. ໂດຍ. ແຕ່ວ່າເວົ້າເລື່ອງສານພິດນີ້ແມ່ນປອດສານພິດເນາະ ເພິ່ນບໍ່ໃຊ້ຢາກຳຈັດຫຍ້ານະ ເພິ່ນຈະໃຊ້ແຮງງານຄົນ. ໂອ້ ແມ່ເຖົ້າກະ ນອນຖ້າແລ້ວ ນັ່ງຫຼາຍ ນອນຖ້າແລ້ວເດີ ທາງນັ້ນເດີ. ບໍ່ເປັນຫຍັງເນາະ ເວົ້າກັບນ້ອງເຈນກະໄດ້ເນາະ. ອີກຢ່າງແມ່ເຖົ້າລາວກະບໍ່ສະບາຍແດ່ນະທຸກຄົນ ແມ່ເຖົ້າເອງກະບໍ່ສະບາຍ ເພິ່ນເຈັບຫຼັງເຈັບແອວເນາະ ຊ່ວງນີ້ເປັນພະຍາດຄົນໄຂ້ ບໍ່ແມ່ນເປັນພະຍາດເນາະ ອາການຂອງຄົນ ອາການຄົນເຖົ້າ ຄົນເຖົ້າ ແມ່ນ ອາການຂອງຄົນເຖົ້າກະຊິຫຼາຍສິ່ງຫຼາຍຢ່າງແດ່ເດີທຸກຄົນເດີ. ອີ່ຫຍັງກະໂຮມໝົດແຫຼະ ຕາມຄົນເຖົ້າ ອີ່ຫຍັງກະໂຮມໝົດເພິ່ນວ່າ ແຕ່ລະມື້ເພິ່ນກະນອນເວັນຢູ່ນີ້ແຫຼະທຸກຄົນເອີຍ. ຫຼານສາວບໍ່ຢູ່ບັດນີ້ເນາະ ຢູ່ ເປັນລູກຫຼານມາຢາມແລ້ວບັດນີ້. ແມ່ນ ມີແຕ່ມາຢາມເອົາ. ແມ່ນ. ໄປເດືອນໜຶ່ງນີ້ກະວ່າຊິໄດ້ເງິນຫຼາຍບໍ່? ກໍບໍ່ຮູ້ເດ້ ວັນລະແສນ. ວັນລະ 100,000 ກີບເນາະທຸກຄົນ 100,000 ກີບ ຖ້າວ່າຕີເປັນເງິນໄທກະ ບໍ່ໝັ້ນໃຈວ່າຊິຢູ່ຮອດເດືອນໜຶ່ງຢູ່ບໍ່ນີ້. ອໍ ໄດ້ບໍ່ຈັກລ້ານ. ຂໍຖ່າຍນ້ອງເຈນເນາະ ຂໍຖາມນ້ອງເຈນຕໍ່. ວັນລະ 100,000 ກີບເນາະ. ຄັນຕີເປັນເງິນໄທກະ 150 ບາດຕໍ່ວັນເນາະ. ເຮັດວຽກຈັກຊົ່ວໂມງບັດນີ້? ຕອນເຊົ້າ 4 ຕອນແລງ. ສະແດງວ່າຕອນເຊົ້ານີ້ລົງວຽກ 7 ໂມງ ແລ້ວເລີກ ແມ່ນ 11 ໂມງ. ແມ່ນ ເນາະ. ແລ້ວກະຕອນແລງອີກລົງວຽກ 1 ໂມງ ເລີກວຽກ 5 ໂມງ. 4 ໂມງເຄິ່ງ. ອໍ 4 ໂມງເຄິ່ງເນາະ ກະສ່ຳ 8 ຊົ່ວໂມງເນາະທຸກຄົນເນາະ ໄດ້ສ່ຳ 8 ຊົ່ວໂມງ ເພາະວ່າເດືອນວັນລະ 100,000 ກີບ. ແລ້ວບັດນີ້ອາທິດໜຶ່ງນີ້ເຮັດວຽກເຕັມເລີຍບໍ່ ຫຼືວ່າມີມື້ພັກແດ່? ກະພັກສ່ຳ ພັກແຕ່ວັນອາທິດ. ອໍ ອາທິດໜຶ່ງພັກວຽກເທື່ອໜຶ່ງ ສະແດງວ່າອາທິດໜຶ່ງເຮັດວຽກຫົກມື້ເນາະ. ແມ່ນ. ສະແດງວ່າອາທິດໜຶ່ງ 600,000 ກີບ ສີ່ອາທິດກະຊິໄດ້ຢູ່ 2 ລ້ານປາຍເນາະ ໃນເດືອນໜຶ່ງກະຊິໄດ້ຢູ່ 2 ລ້ານກັບ 4 ແສນເນາະ. ໂດຍ 2 ລ້ານກັບ 4 ແສນ ຖ້າວ່າເຮັດວຽກເຕັມໄດ໋ທຸກຄົນ ກະຄືຖ້າວ່າເຮັດວຽກບໍ່ເຕັມ ເນື່ອງຈາກສະພາບອາກາດເນາະ ຕົວຢ່າງວ່າພາຍຸເຂົ້າ ຝົນຕົກໜັກ ຝົນໝົດມື້ແບບຊີ້ ຫົວໜ້າບໍ່ພາລົງວຽກກະບໍ່ໄດ້ລົງເນາະ. ແມ່ນ ບໍ່ໄດ້ລົງແລ້ວກະບໍ່ໄດ້ເງິນເນາະ. ແລ້ວນ້ອງເຈນນີ້ໄປເຮັດວຽກແບບນີ້ທຸກປີບໍ່? ແບບວ່າເສັງຈົບແລ້ວໄປເຮັດວຽກແບບນີ້ທຸກປີບໍ່? ເລີ່ມໄປເຮັດວຽກຕັ້ງແຕ່ ມ.3. ມ.3 ຕອນນັ້ນອາຍຸປະມານ ມ.2 ນະ ມ.2 ມ.3. ແມ່ນບໍ່? ປີນີ້ ມ.4. ສະແດງວ່າໄປເຮັດວຽກນີ້ຕັ້ງແຕ່ອາຍຸ 12 ປີ. ແມ່ນ. ເນາະ. ໂດຍ. ຕັ້ງແຕ່ 11 12 ປີ. ແບບວ່າເພິ່ນຮຽນ ຕົວຢ່າງວ່າເສັງຈົບຊັ້ນແບບນີ້ຫັ້ນນະທຸກຄົນ ແບບວ່າພັກແລ້ງວ່າຊັ້ນຊະເນາະ. ແມ່ນ. ພັກແລ້ງ ແບບວ່າເສັງຈົບແລ້ວກະໄປເຮັດວຽກ ໄປຫາເງິນແບບນີ້ ຕັ້ງແຕ່ອາຍຸປະມານ 11 ກ້າວເຂົ້າສູ່ 12 ປີເນາະ. ໂອ້ ແລ້ວບັດນີ້ໄປດົນບໍ່ນາງ? ຕົວຢ່າງວ່າໄປພັກເທີມ ພັກປິດເທີມນີ້ຈັກເດືອນ? 3 ເດືອນ. ພັກປິດເທີມ 3 ເດືອນເນາະ. ໂດຍ. ແລ້ວໄປນີ້ໝົດ 3 ເດືອນເລີຍບໍ່ ຫຼືວ່າເດືອນໜຶ່ງສອງເດືອນຊື່ໆ? ໜ້າຈະໄປປະມານເດືອນປາຍ ຫຼືວ່າເດືອນດຽວ. ອໍ ໄປເດືອນໜຶ່ງຫຼືເດືອນປາຍເນາະ. ປີກາຍນີ້ຢູ່ 2 ເດືອນ. ໂອ້. ປີນີ້ບໍ່ຮູ້ວ່າຊິໄດ້ຢູ່ຈັກເດືອນນະ. ເນາະ ອາຊີບ ຄັນເວົ້າເລື່ອງພໍ່ແມ່ ອ້າຍເອື້ອຍນ້ອງ ອາຊີບຫຼັກໆກະຄືເປັນກຳມະກອນເດີທຸກຄົນ ເປັນກຳມະກອນແບບຮັບຈ້າງແບບນີ້ແຫຼະ. ແຕ່ວ່າຫຼັກໆກະແມ່ນເຮັດວຽກສວນເນາະ ບ່ອນບໍລິສັດທີ່ພໍ່ແມ່ເພິ່ນເຮັດເນາະ. ແຕ່ວ່າຖ້າວ່າຄືແບບນີ້ແຫຼະ ຖ້າວ່າບໍ່ໄດ້ຮຽນ ຫຼືວ່າພັກຮຽນອີ່ຫຍັງແບບນີ້ ກະສາມາດໄປເຮັດວຽກໄດ້ຕະຫຼອດເນາະ ເພາະວ່າເພິ່ນກະຮັບຄົນງານຕະຫຼອດວ່າຊັ້ນຊະເນາະ. ຄືນີ້ເພິ່ນກະເປັນລູກເນາະ ເປັນລູກກະຮັບເຮັດພໍໄດ້ຫາເງິນໄປໂຮງຮຽນເດີທຸກຄົນເດີ. ແມ່ນ. ຮູ້ສຶກແນວໃດມື້ນີ້ ຊິໜີຈາກແມ່ເຖົ້າແຫຼະ? ແມ່ເຖົ້ານອນເດີ. ໃຈໜຶ່ງກະຮູ້ສຶກ ຂໍອະນຸຍາດເນາະ ດີໃຈແດ່ຊິໄດ້ໄປເຮັດວຽກ ແລ້ວກະໃຈໜຶ່ງກະຮູ້ສຶກຄິດຮອດແມ່ເຖົ້າແດ່. ກະ ແຮງເພິ່ນເວົ້າວ່າບໍ່ຢາກໃຫ້ໄປ ເຮົາກະຮູ້ສຶກແບບ ຊິໄປດີບໍ່ເນາະ. ແມ່ເຖົ້າກະບໍ່ຢາກໃຫ້ໄປ ເນື່ອງຈາກວ່າບໍ່ມີຄົນຢູ່ນຳ. ແມ່ນ. ຄັນວ່າຫຼານຊາຍມາຢູ່ນຳ ອ້າຍນ້ອງເຈນເນາະ ຊິມາຢູ່ແທນເນາະ. ປ່ຽນກັນວ່າຊັ້ນຊະ ປ່ຽນກັນເບິ່ງຄຸນຍາຍ. ຄຸນຍາຍອາດຈະໄປເຮັດກິນບໍ່ໄດ້. ແມ່ເຖົ້າເພິ່ນເມື່ອຍເດີທຸກຄົນ ຂໍອະນຸຍາດຫຼາຍໆເນາະ ຂໍອະນຸຍາດຫຼາຍໆ ເພິ່ນເມື່ອຍແບບນັ່ງດົນບໍ່ໄດ້ນະທຸກຄົນເອີຍເນາະ ນັ່ງດົນບໍ່ໄດ້ ຢ່າງເພິ່ນກະບໍ່ສະບາຍອີກ. ມີແຕ່ຢາກນອນ ມີແຕ່ຢາກນອນ. ກິນຢູກກິນຢາແລ້ວບໍ່? ກິນມາແຕ່ເຈົ້າຊື້ອັນນັ້ນ ເຮົາກໍກິນແລ້ວ. ໂອ້ ເພາະວ່າສະໜິດຊື້ຢາດີໄຂ້ກັບຢາແກ້ປວດໃຫ້ເພິ່ນເນາະ ຫວ່າງກ່ອນນີ້. ເປັນຈັ່ງໃດ ບໍ່ໄຄແນ່ຂຶ້ນບໍ່? ສອງສາມມື້ຫຼັງກະໄຄແນ່ແຫຼະ ມື້ຄືນນີ້ເພິ່ນວ່າໄຂ້ຂຶ້ນອີກ. ບັດນີ້ ໂອ້ ສະຫົວ ອາບນ້ຳມາໄດ້ ສະຫົວມາໄດ້ວ່າໄຂ້ຂຶ້ນ. ອັນນີ້ເຮົາອາບສອງສາມຄືນ. ຍາຍນຳບໍ່ສຳບາຍດອກ ຫຼານ ເນາະ ຍາຍກໍບໍ່ສະບາຍ ບໍ່ສຳບາຍດອກຍາຍນະ ນັບແຕ່ຊິໄປແລ້ວ. ອາຍຸຍາຍກໍ 80 ປີແລ້ວເນາະ. ເພິ່ນກໍຢູ່ນຳລູກນຳຫຼານໄປແບບນີ້ແຫຼະເນາະ. ເພິ່ນເບິ່ງນ້ອງເຈນຕັ້ງແຕ່ນ້ອຍໆເນາະ ກໍບໍ່ແມ່ນແຕ່ນ້ອງເຈນເນາະ ມີອ້າຍນ້ອງເຈນແດ່. ເພາະວ່າແບບ ພໍ່ແມ່ຫັ້ນໄປເຮັດວຽກຫາເງິນທາງອື່ນຫັ້ນນະທຸກຄົນ. ອັນນີ້ກໍເຂົ້າໃຈໄດ້ເນາະ ຄັນວ່າຢູ່ບ້ານກໍຈັກຊິເຮັດອີ່ຫຍັງຫັ້ນນະ ບໍ່ມີວຽກເຮັດວ່າຊັ້ນຊະ ຄັນຢູ່ບ້ານເນາະ ກໍເລີຍວ່າໄປຫາເງິນຫາຄຳທາງອື່ນ ແລ້ວກໍປະຄຸນຍາຍກັບນ້ອງເຈນນີ້ຢູ່ນຳຄຸນຍາຍຕັ້ງແຕ່ນ້ອຍແຫຼະທຸກຄົນເອີຍ. ແມ່ນ ເນາະ ຕັ້ງແຕ່ ແຕ່ອາຍຸ 5-6 ປີຢູ່ປະມານ ຕັ້ງແຕ່ເຂົ້າຮຽນ ແມ່ນເນາະ ຕັ້ງແຕ່ເຂົ້າຮຽນ ຕັ້ງແຕ່ເຂົ້າຮຽນ ຕັ້ງແຕ່ປະຖົມເນາະ ປະຖົມປີທີ 1 ຈົນດຽວນີ້ກະມັດທະຍົມປີທີ 4 ເນາະ ກະສະແດງວ່າ ຫ້ວຍ 9 ປີ ຊິເຂົ້າ 10 ປີແລ້ວ ຈັ່ງນັ້ນກະ 11 12 13 ປີພໍດີເນາະ ຢູ່ນຳຄຸນຍາຍ. ມີຈົບຮຽນເລີຍ. ຍາຍເບິ່ງນ້ອງເຈນນີ້ຖືວ່າເບິ່ງດີຢູ່ເນາະ. ເບິ່ງດີ. ແຕ່ວ່າດຽວນີ້ນ້ອງເຈນກໍເບິ່ງຄຸນຍາຍບັດນີ້ ເບິ່ງຄຸນຍາຍຄືນ. ຄຸນຍາຍ ຄຸນຍາຍເປັນໄຂ້. ຄຸນຍາຍກໍເປັນໄຂ້ເດີທຸກຄົນເດີ ເນາະ ຖ້າແມ່ມາຮັບເນາະ ເພິ່ນວ່າເນາະ. ແມ່ນ. ຖ້າແມ່ມາຮັບ. ແລ້ວອັນສາວນິດຢາກຖາມຂໍ້ມູນນຳນ້ອງເຈນຕື່ມອີກເນາະ ບ່ອນທີ່ວ່ານ້ອງເຈນໄປເຮັດວຽກຫັ້ນ ກໍຄືເພິ່ນຈ້າງວັນລະ 100,000 ກີບເນາະ ແລ້ວບັດນີ້ກິນເຂົ້າກິນນ້ຳນີ້ນຳບໍລິສັດບໍ່ ຫຼືວ່າສຸດແລ້ວແຕ່ເຈົ້າຂອງ? ກິນສຸດແລ້ວແຕ່ເຮົາ. ໂອ້ ສະແດງວ່າຊື້ເຂົ້າຊື້ນ້ຳກິນຕ່າງຫາກ ແລ້ວກະຄ່າແຮງງານຫັ້ນວັນລະ 100,000 ກີບເນາະ. ໂດຍ. ໂອ້ ໂດຍ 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 ສູ້ໆເດີນ້ອງເຈນເດີ. ໂດຍ ຂອບໃຈຫຼາຍ. ບາງທີສາວນິດຖ້າມີໂອກາດເນາະ ສາວນິດກະຊິໄປຢ້ຽມຢາມເພິ່ນອີກເນາະ. ໂດຍ ໄປຢ້ຽມຢາມເພິ່ນອີກ. ໄປເຈີກັນໃໝ່ນະ. ໄປຢ້ຽມຢາມ ຊິພາພີ່ພານ້ອງໄປເບິ່ງບ່ອນເພິ່ນເຮັດວຽກເນາະ ວ່າເພິ່ນເຮັດວຽກເຮັດງານແບບໃດ ແລ້ວກະມີຄົນງານຫຼາຍບໍ່ເນາະ ແລ້ວກະໜ້າວຽກໜ້າງານເພິ່ນແບບໃດແດ່. ສາວນິດກະຊິໄປຖ່າຍມາໃຫ້ພີ່ໆ FC ເບິ່ງເໝິດສູ່ຜູ້ສູ່ຄົນເດີຈ້າເນາະ. ເພິ່ນວ່າກະຄືຄ່າຈ້າງແຮງງານ ວັນລະ 100,000 ກີບ ຫຼືວ່າວັນລະ 150 ບາດເນາະ ຖ້າຕີເປັນເງິນໄທເນາະ. ໂດຍ. ແລະກະສຳລັບທີ່ພັກຫັ້ນແມ່ນຟຣີເນາະ. ແມ່ນ. ທີ່ພັກແມ່ນຟຣີ ແຕ່ວ່າເຂົ້ານ້ຳ ອາຫານການກິນທຸກຢ່າງແມ່ນຂຶ້ນກັບເຮົາເນາະ. ບໍ່ໄດ້ລວມວ່າຄ່າກິນຄ່າຢາກອີ່ຫຍັງນຳ ແບບຄວາມໝາຍວ່າບໍ່ໄດ້ຈ້າງຄ່າແຮງຕ່າງຫາກ ແລ້ວກະອັດຕາກິນແບບນີ້ນະ ກະຄືບໍ່ມີອັດຕາກິນເນາະ. ອັດຕາກິນນີ້ກະຄືຂຶ້ນກັບເຮົາເອງເນາະ. ແມ່ນ. ສ່ວນຫຼາຍກະແມ່ນແບບນີ້ແຫຼະທຸກຄົນ ສ່ວນຫຼາຍກະແມ່ນແບບນີ້ເນາະ. ອັນເວົ້າເລື່ອງບ່ອນເຮັດວຽກ ຫຼືວ່າຫາເງິນອີ່ຫຍັງທາງເຮົານີ້ນະເນາະ ແຕ່ວ່າມັນກະມີບາງບ່ອນທີ່ວ່າ ມີອັດຕາກິນແດ່. ແມ່ນ ມີອັດຕາກິນ ມີເງິນຄ່ານ້ຳມັນ ມີເງິນຄ່າເດີນທາງ ມີເງິນອັດຕາກິນແບບຊີ້ ມັນກະມີບາງບ່ອນເນາະ ແຕ່ວ່າບາງບ່ອນກະບໍ່ມີເດີທຸກຄົນ. ບາງບ່ອນກະບໍ່. ແມ່ນເນາະ. ຈັ່ງໃດກະສູ້ໆເດີນ້ອງເຈນເດີເນາະ. ໂດຍ. ສຳລັບຄລິບນີ້ກະມາຢ້ຽມມາຢາມນ້ອງເຈນເນາະ ກະໄດ້ຍິນເພິ່ນວ່າຊິໄປຫາເງິນຫາຄຳ ແລ້ວກະເລີຍວ່າມາຖ່າຍຄລິບໃຫ້ພີ່ໆເບິ່ງເນາະ ວ່າເປັນແບບໃດແບບໃດອີ່ຫຍັງຫັ້ນນະ ເພາະວ່າກະມີ FC ບອກໃຫ້ສາວນິດມາໄລຟ໌ສົດກັບເພິ່ນໃນມື້ນີ້ເນາະ ແຕ່ວ່າເພິ່ນກະຊິບໍ່ຢູ່ນຳເດີທຸກຄົນເດີ. ເອົາໄວ້ໂອກາດໜ້າເນາະ. ໂດຍ. ເອົາໄວ້ໂອກາດໜ້າ ແລະກະເອົາໄວ້ໂອກາດໜ້າເດີທຸກຄົນ ນິດຊິໄປຖ່າຍບ່ອນທີ່ວ່າເພິ່ນເຮັດວຽກອີກເນາະ ອີກຄັ້ງຫັ້ນນະ ຊິໄປຖ່າຍບ່ອນເພິ່ນເຮັດວຽກອີກຄັ້ງ ແລະກະຊິໄປຫາເບິ່ງຜູ້ສາວນຳເນາະ. ແຖວນັ້ນຄືຊິມີຜູ້ສາວຫຼາຍເນາະ. ໂດຍ. ມີຫຼາຍຢູ່ເນາະ. ຊ່ວງນີ້ໜ້າຈະມີຢູ່ຄົນໄປ ເນາະ ເພາະວ່ານັກຮຽນເຂົາເຈົ້າກະພັກຮຽນແດ່ເນາະ ໄປຫາເງິນຫາຄຳ. ແຕ່ກໍໜ້າຈະບໍ່ຫຼາຍເທົ່າປີກາຍ. ອໍ. ປີນີ້ເຂົາໄປເຮັດບ່ອນໃໝ່ສ່ວນຫຼາຍ. ໂອເຄ ບໍ່ເປັນຫຍັງເນາະ ໄດ້ສ່ຳໃດກະເອົາສ່ຳນັ້ນ. ໂດຍ. ອັນນີ້ໝາຍເຖິງຫົວໜ້າເດ້ ບໍ່ແມ່ນສາວນິດ ໝາຍເຖິງຫົວໜ້າອັນບ່ອນ ອັນນັ້ນ ບ່ອນເພິ່ນເຮັດວຽກເນາະ ໄດ້ຄົນງານຫັ້ນນະ ຄວາມໝາຍວ່າໄດ້ຄົນງານສ່ຳໃດກະເອົາສ່ຳນັ້ນເນາະ. ແມ່ນ. ໂອເຄ ໂຊກດີ ເດີນທາງປອດໄພເດີນາງເດີ. ໂດຍ. ເອື້ອຍກະບໍ່ມີຫຍັງໃຫ້ ເອົາໄວ້ໂອກາດໜ້າ ຖ້າເອື້ອຍໄດ້ໄປຫາ ຊິຊື້ຂອງໄປຝາກໄປຕ້ອນເດີ. ໂດຍ ຂອບໃຈ ເນາະ. ສຳລັບຄລິບນີ້ຂໍປິດສ່ຳນີ້ເນາະ. ພໍ້ກັນໃໝ່ຄລິບໜ້າເດີ. ສະບາຍດີ ສະຫວັດດີເນາະ.